ກໍບໍ່ມີ. ຢູ່ນີ້ຈັກຄົນ? ບໍ່ ຜູ້ດຽວ. ຜູ້ດຽວ. ຢູ່ຜູ້ດຽວ. ເຮົາຂໍອະນຸຍາດຖ່າຍເດີພໍ່ເດີ. ເອີ. ລຸງແບອາຍຸເທົ່າໃດລະ? ຮອດລະຫວ່າງ 30. 30. 30 ປີ. ເບິ່ນລະ ຮອດ 30. 40 ປາຍ. ແຕ່ວ່າເຈົ້າປະມານ ແຕ່ວ່າ 30 ແຕ່ວ່ານ້ອງປະມານ ແຕ່ວ່າ 40 ລະ ແມ່ນ ອໍ ລະຖືກ. ຖືກ 40. ເອີ. ລູກເມຍເດ້ໄປໃສ? ຂໍອະນຸຍາດຖາມເດີ. ເອີ. ເສຍໄປແລ້ວເນາະລຸງ. ເສຍແຕ່ກີ້ຫັ້ນ ຄື 3 ຮອດຢ່າງ 6 ປີແລ້ວ. 6 ປີແລ້ວ. ເອີ ເຮົາຜູ້ດຽວຂອງເຮົານີ້. ຕອນນີ້ເພິ່ນກໍຢູ່ຜູ້ດຽວເນາະ. ເອີ ຢູ່ຜູ້ດຽວ ຜູ້ດຽວ. ເມຍເພິ່ນກໍເສຍໄປແລ້ວ. ເມຍກໍເສຍແລ້ວ. ແຕ່ວ່າຍັງເຮົາກໍ ແຕ່ວ່າເຮົາກິນກໍບໍ່ມີຫຍັງ. ທຸກຍາກອີ່ຫຼີ. ເອີ ຍາກແຕ່ວ່າເຈັບອັນນີ້ເດີ. ຢູ່ແບບນີ້ຈັກປີແລ້ວ ຢູ່ຜູ້ດຽວ? ຂໍອະນຸຍາດຖາມເດີ. ຢູ່ນີ້ບໍ່? ແມ່ນ. ເອີ ແຕ່ວ່າເຮົາຢູ່ຕົວນີ້ນີ້ຮອດ ຈັກປີລະ? 3 ປີ. 3 ປີແລ້ວເພິ່ນຢູ່ ເອີ ຢູ່ຜູ້ດຽວນີ້. 4 ປີຕົວນີ້ 4 ຢູ່ຜູ້ດຽວນີ້ບໍ່? ຜູ້ດຽວເຮົານີ້ 4 ປີ. ຄອບຄົວເພິ່ນກະປະມານນີ້ແຫຼະພີ່ນ້ອງເອີຍ ຢູ່ກັບຜູ້ດຽວ ຄອບຄົວເປັນຄອບຄົວທຸກຍາກ ໜ້າສົງສານ ໜ້າອີ່ຕົນອີ່ຫຼີ. ນີ້ກໍຄືເສັ້ນທາງເຮົາໄປຫາເຂດຊົນນະບົດພີ່ນ້ອງເອີຍ ເສັ້ນທາງກໍປະມານນີ້ເລີຍ. ສະບາຍດີພີ່ນ້ອງ ຕອນນີ້ເຮົາກໍຢູ່ທີ່ຊົນນະບົດຄືເກົ່າ ແລ້ວກໍເຮົາເດີນທາງຈາກບ້ານມາປະມານ 1 ຊົ່ວໂມງກວ່າໆ ແລ້ວເພື່ອຊິຮອດໃນໝູ່ບ້ານນີ້ ເປັນໝູ່ບ້ານຊົນນະບົດ ຫ່າງຈາກຕົວເມືອງປະມານ 30 ກິໂລແມັດ. ຕອນນີ້ເຮົາຊິມາເລາະເບິ່ງວິຖີຊີວິດເນາະ ພີ່ນ້ອງເອີຍ ເຮົາໄປຮັບຊົມນຳກັນເລີຍ. ໄລຍະທາງເຮົາທີ່ເດີນມາກໍຄົດຍາກໆຢູ່ໜ້ອຍໜຶ່ງພີ່ນ້ອງເອີຍ ແຕ່ວ່າຊ່ວງນີ້ກໍຝົນບໍ່ຄ່ອຍຕົກແດ່ ຈະສະບາຍ. ສະບາຍດີພີ່ນ້ອງ ນີ້ກໍຄືຄອບຄົວຊົນນະບົດ ຄອບຄົວທຸກຍາກ ປະມານນັ້ນເລີຍ. ໄປຫຼິ້ນປິ່ນປົວຢູ່ເປາະລະ ໄປເລີຍ ພໍເບິ່ງນ້ອງເນາະ. ບ້ານລາຍຍັງຕະອ່ອນດົງ ມີແຕ່ສອງຄົນນີ້ ເພິ່ນລ້ຽງໝູ. ລ້ຽງແບບທຳມະຊາດ ແບບເປັນຊົນນະບົດເລີຍພີ່ນ້ອງເອີຍ. ອັນນີ້ກໍຄືເຮືອນຂອງຜູ້ນີ້ແຫຼະ. ສະບາຍດີ. ເຮືອນຂອງເພິ່ນກໍຈະປະມານນີ້ພີ່ນ້ອງເອີຍ. ເອົາ ເຮົາໄປເລາະຊົມແຖວນັ້ນອີກ ແຖວຊົນນະບົດ ເຂດ ຄືຢູ່ນີ້ ໝູ່ບ້ານບາງຢາລາງ ເຂົາເອີ້ນວ່າບ້ານບາງຢາລາງ. ເຮົາຊິພາຂຶ້ນເລາະເບິ່ງຢູ່ເຮືອນຫຼັງນີ້ເນາະ ເພິ່ນກະຢູ່ເຮືອນ. ປ້າ ພີ່ນ້ອງເອີຍ ຄອບຄົວກະປະມານນີ້ແຫຼະ ຄອບຄົວນີ້. ບໍ່ມີເຄື່ອງ ບໍ່ມີຫຍັງ. ສະບາຍດີ. ເຂົ້າກິນກໍບໍ່ມີ. ຢູ່ນີ້ຈັກຄົນ? ບໍ່ ຜູ້ດຽວ. ຜູ້ດຽວ. ຢູ່ຜູ້ດຽວ. ເຮົາຂໍອະນຸຍາດຖ່າຍເດີພໍ່ເດີ. ເອີ. ລຸງແບອາຍຸເທົ່າໃດລະ? ຮອດລະຫວ່າງ 30. 30. 30 ປີ. ເບິ່ນລະ ຮອດ 30. 40 ປາຍ. ແຕ່ວ່າເຈົ້າປະມານ ແຕ່ວ່າ 30 ແຕ່ວ່ານ້ອງປະມານ ແຕ່ວ່າ 40 ລະ ແມ່ນ ອໍ ລະຖືກ. ຖືກ 40. ເອີ. ລູກເມຍເດ້ໄປໃສ? ຂໍອະນຸຍາດຖາມເດີ. ເອີ. ຍໄປແລ້ວເນາະລຸງ. ເສຍແຕ່ກີ້ຫັ້ນ ທີສາມຮອດ ຍ່າງ 6 ປີແລ້ວ. 6 ປີແລ້ວ. ເຮົາຜູ້ດຽວຂອງເຮົານີ້. ຕອນນີ້ເພິ່ນກໍຢູ່ຜູ້ດຽວເນາະ. ຢູ່ຜູ້ດຽວ ຜູ້ດຽວ. ເມຍເພິ່ນກໍເສຍໄປແລ້ວ. ເມຍກໍເສຍແລ້ວ. ແຕ່ວ່າຍັງ ເຮົາກໍ ແຕ່ວ່າເຮົາຢູ່ແມ່ນນ້ອງເຮົາແດ່ ບ້ານພຸຍນ້ອງເຮົານີ້. ແຕ່ກີ້ແຕ່ວ່າເຮົາຢູ່ບ້ານນາລວຍ. ອໍ ແຕ່ກີ້ ມາຍ້າຍບ້ານຢູ່ນີ້. ຍ້າຍບ້ານຕົວນີ້ ແມ່ນເພິ່ນແມ່ນນ້ອງເຮົານີ້ ແມ່ນເອົາແມ່ນຜົວຕົວນີ້. ຜົວຢູ່ບ້ານນີ້. ສະແດງວ່ານ້ອງເອົາຜົວຢູ່ນີ້ແມ່ນບໍ່? ແຕ່ວ່າເຮົາແຕ່ໄປນຳກັນ. ອໍ ກໍຢູ່ນຳເພິ່ນ. ຢູ່ນຳເພິ່ນ. ໂອ້ ຢູ່ນຳເພິ່ນ. ແຕ່ກີ້ກໍຢູ່ບ້ານນາລວຍເນາະ. ແຕ່ກີ້ບ້ານ ແຕ່ກີ້ຢູ່ບ້ານນາລວຍ. ຫຼັງຈາກຍ້າຍແຕ່ນາລວຍກໍຢູ່ນີ້. ຍ້າຍໄປນີ້. ນ້ອງກໍຊູເມຍຢູ່ນີ້ ເພິ່ນກໍຢູ່ນຳນ້ອງ. ຫຼັງຈາກນ້ອງກໍເຮັດເຮືອນຕາມທຸກຄົນເລີຍ. ອັນນີ້ມັນ ອັນນີ້ບ້ານນີ້ ເຮືອນນີ້ບໍ່ແມ່ນເຮືອນນ້ອງ ເຮືອນແຕ່ວ່າ ເຮືອນພີ່ນ້ອງ. ເຮືອນພີ່ນ້ອງເຮົານີ້. ແຕ່ວ່າພີ່ນ້ອງເຮົາທີ່ແມ່ນເຮັດເຮືອນໃໝ່ທີ່ຢູ່ຕົວນັ້ນ. ທຸກຄົນເລີຍ. ແຕ່ເຮົາ ສະແດງວ່າເຮົາທີ່ຢູ່ຕົວນີ້. ພີ່ນ້ອງມັນເຮັດເຮືອນໃໝ່ ພີ່ນ້ອງມັນຊິໃຫ້ເຮືອນແມ່ນບໍ່ ລຸງເນາະ? ແມ່ນ. ເຂົ້າກໍບໍ່ໄດ້ໂຈະຮອດເຂົ້າເລີຍ. ເຂົ້າກໍບໍ່ມີເນາະ. ເຂົ້າກິນກໍບໍ່ມີຫຍັງ. ທຸກຍາກອີ່ຫຼີ. ຍາກແຕ່ວ່າເຈັບອັນນີ້ເດີ. ຢູ່ແບບນີ້ຈັກປີແລ້ວ ຢູ່ຜູ້ດຽວ? ຂໍອະນຸຍາດຖາມເດີ. ຢູ່ນີ້ບໍ່? ແມ່ນ. ແຕ່ວ່າເຮົາຢູ່ຕົວນີ້ນີ້ຮອດ ຈັກປີແລ້ວ? 3 ປີ. 3 ປີແລ້ວເພິ່ນຢູ່ ຢູ່ຜູ້ດຽວນີ້. 4 ປີຕົວນີ້. ຢູ່ຜູ້ດຽວນີ້ບໍ່? ຜູ້ດຽວເຮົານີ້ 4 ປີ. ໂອ້ 4 ປີແລ້ວ. ສົງສານອີ່ຫຼີພີ່ນ້ອງເອີຍ. ລູກເມຍກໍບໍ່ມີ ເຂົ້າກິນກໍບໍ່ມີເນາະ. ອາຫານນີ້ກິນຫຍັງມື້ນີ້ ກິນເຂົ້າແລ້ວບໍ່? ກິນແຕ່ໜໍ່ໄມ້ ໄປເກັບ ໄປປູກບ້ານນີ້. ອໍ ມີແຕ່ໜໍ່ໄມ້ເນາະ. ໄປມະເຂືອ ໄປເອົາມະເຂືອນີ້ ມະເຂືອ ມະເຂືອຕົງທົ່ງ. ພວກກໍປະມານນີ້ແຫຼະ ກະລົມແຮງກໍໜາວອີ່ຫຼີເນາະ. ບໍ່ມີ ໄປຫາກິນກໍບໍ່ເຈັບ ຄັນບໍ່ມີເຈັບ ຫາກິນກໍໄດ້ ໄດ້ແຕ່ຜັກ ໄດ້ແຕ່ໜໍ່ໄມ້ນີ້ ກໍບໍ່ຢາ ແມ່ນເຂົ້າ ແມ່ນໝອງກໍມີ ໝອງເຮົາເຮັດ. ຄັນມີຜູ້ຊ່ວຍເຫຼືອນີ້ກໍດີເນາະ. ແຕ່ວ່າບໍ່ມີ ເພິ່ນກໍຢູ່ຜູ້ດຽວນີ້. ຢູ່ຜູ້ດຽວ ໂອ້ຍ ເປັນທຸກ ທຸກຍາກ. ແຕ່ກີ້ນີ້ແມ່ນເອົາໄມ້ອັນນີ້ ໄມ້ແມ່ນຊຸມເຂົານີ້ ອັນແມ່ນລູກອັນ ໄປແບ່ງ ໄມ້ທັບເນາະ. ໄມ້ທັບ ໄມ້ທັບ. ສົງສານອີ່ຫຼີພີ່ນ້ອງເອີຍ. ຄອບຄົວນີ້ເປັນຄອບຄົວທີ່ທຸກຍາກອີ່ຫຼີພີ່ນ້ອງເອີຍ. ເຮົາກໍສົງສານຢູ່ເນາະ. ເຮົາຫາກໍມາຄັ້ງແລກນີ້ກໍບໍ່ມີຫຍັງຊິຊ່ວຍເຫຼືອເພິ່ນເນາະພີ່ນ້ອງເອີຍ. ຄັນມີຜູ້ໃຫຍ່ໃຈດີນີ້ ຖືວ່າບຸນນະພີ່ນ້ອງເອີຍ. ເຂົ້າກິນກໍບໍ່ມີເພິ່ນ. ຕັ້ງຕົ້ນໄດ້ ລາວເຈົ້າຈ່າຍ ບໍ່ແມ່ນເຮົາຈ່າຍ ເຮົາກໍບໍ່ໄດ້ຊື້ ເຂົາຈ່າຍຕົວນີ້ເນາະ. ແຕ່ວ່າແສນໜຶ່ງ ໂຄງການຈ່າຍຊ່ວຍເຫຼືອເພິ່ນມີແຕ່ແກ່ເຄື່ອງກອກນ້ຳນີ້ ເຄື່ອງ ນ້ຳມັນນ້ຳໝອກຫັ້ນນະ ກັນຕອງນ້ຳນີ້. ຕອນກັນຕອງນ້ຳນີ້ ມີແຕ່ຕົວນີ້ແຫຼະເພິ່ນຊ່ວຍເນາະ. ໜ້າສົງສານອີ່ຫຼີພີ່ນ້ອງເອີຍ ເພິ່ນກໍຢູ່ຜູ້ດຽວ ລູກເມຍກໍບໍ່ມີຊ້ຳ. ໂອ້ຍ ນາງພະຍາດຕອນນີ້ ໃຫ້ດີເດີ ເຈັບເດີ ຢ່າເຈັບ ຢ່າໄຂ້ອີກ. ໂດຍ ເອົາ ຂອບໃຈເດີ. ເອົາ ມື້ໜ້າເຮົາຊິມາຖ່າຍອີກເດີ. ຄັນມີ ບັນຊວນແລ້ວ ບັນຊວນ ບັນຊວນ ຄັນມີຄົນຊ່ວຍເຫຼືອລະເຮົາຊິມາຊ່ວຍເຫຼືອເດີ. ນີ້ກະເຮົາກະ ມາຖ່າຍເບິ່ງ. ຖ່າຍ ຂອບໃຈ ຂອບໃຈ. ບໍ່ ຂອບໃຈແຫຼະນ້ອງເອີຍ. ໂດຍ ໂດຍ. ຄອບຄົວເພິ່ນກະປະມານນີ້ແຫຼະພີ່ນ້ອງເອີຍ ຢູ່ກັບຜູ້ດຽວ ຄອບຄົວເປັນຄອບຄົວທຸກຍາກ ໜ້າສົງສານ ໜ້າອີ່ຕົນອີ່ຫຼີ. ເພິ່ນກະຢູ່ຜູ້ດຽວແບບນີ້ແຫຼະພີ່ນ້ອງເອີຍ ການໃຊ້ຊີວິດແບບທຸກໆຍາກໆນີ້ແຫຼະ. ເອົາ ຊິເດີນທາງເລາະຕໍ່ພີ່ນ້ອງ ຕາມຊົນນະບົດ. ນີ້ກໍຄືຢາງໂບງ. ມາເລາະຖ່າຍວິຖີຊີວິດເຂດນີ້ ຍັງບໍ່ເຄີຍມີຢູທູບເບີຄົນໃດມາຖ່າຍເລີຍ ເຮົາກະມາຖ່າຍຄັ້ງແລກເລີຍພີ່ນ້ອງເອີຍ. ນີ້ກໍຄືຢາງໂບງເນາະ ຢາງໂບງ ໂລ 400 ໂນນເນຍ ໂລ 400. ອູ້ ລະໂນນເນຍ ເຂົາໄລ່ໃຫ້ໂລ 400 ແລ້ວກະຟືນຫັ້ນເຂົາໃຫ້ຜູ້ຂູດເລີຍເນາະ ໄດ້ທັງເງິນ ແລະ ໄດ້ທັງຟືນ. ນະກະເຍຣອລະ ໄກພວກວິຣອຕະ. ໃຈຄັບ. ໝູ່ບ້ານນີ້ບໍ່ມີໄຟຟ້າໃຊ້ ແຕ່ກະ 5 ປີ ຫ້າກວ່າປີນີ້ລະ ເພິ່ນໃຫ້ ລັດຖະບານເພິ່ນສົ່ງເສີມໄດ້ໃຊ້ໄຟພີ່ນ້ອງເອີຍ. ບ້ານນີ້ເປັນໝູ່ບ້ານທີ່ບໍ່ມີໄຟຟ້າໃຊ້ເນາະ ແລ້ວກະຕອນນີ້ກະປີ 2026 ແລ້ວ ເພິ່ນກະບໍ່ມີໄຟຟ້າໃຊ້ ແລ້ວກະ 5 ປີນີ້ແຫຼະທີ່ລັດຖະບານເພິ່ນໄດ້ໃສ່ໄຟໃຫ້ເນາະ ເພາະວ່າຫຼາຍປີຜ່ານມາກະບໍ່ມີ ຫາກະປີນີ້ແຫຼະເພິ່ນໃສ່ໃຫ້ໄຟ ຖືວ່າສົ່ງເສີມໃຫ້ປະຊາຊົນຫັ້ນໄດ້ໄຟຟ້າໃຊ້ເນາະ. ຢູ່ນີ້ກໍຄືຢູ່ບ້ານບາງຢາລາງເນາະພີ່ນ້ອງເນາະ. ສະບາຍດີ ຕອນນີ້ເຮົາກໍຊິໄປເດີນທາງຢູ່ໃສຕໍ່ບັດນີ້? ຕອນນີ້ກໍເດີນທາງຕໍ່ ຢູ່ເຂດອັນນັ້ນເນາະ ເຂດຊົນນະບົດ ຢູ່ ຊົນນະບົດ ຕາມ ຍັງໄກເຕີບຢູ່ພີ່ນ້ອງ. ຫຼັງຈາກຂ້ອຍມາມື້ນີ້ກໍມາເດີນທາງຮອດໝູ່ບ້ານປໍລອຍທຸກຄົນເດີ. ບ້ານປໍລອຍ ຕອນນີ້ເຮົາຢູ່ທີ່ໝູ່ບ້ານ ບ້ານບາງຢາລາງເນາະ. ບ້ານຢາງ ແມ່ນ. ບໍ່ມີຢູທູບເບີຄົນໃດມາຖ່າຍຄລິບເລີຍເນາະ. ແມ່ນ. ມີແຕ່ເຮົາ ຫາກະເຮົານີ້ແຫຼະໄປຖ່າຍຄລິບພີ່ນ້ອງເອີຍ ຢູ່ບ້ານນີ້ ສອງຄົນນະ ມາຖ່າຍຄລິບຢູ່ນີ້ກະ. ເອົ້າ ສຳລັບຄລິບນີ້ກະຂໍຈົບລົງພຽງເທົ່ານີ້ພີ່ນ້ອງເອີຍ. ຝາກກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາສອງຄົນໄດ້ເຮັດຄລິບຕໍ່ໄປ. ເຈີກັນຄລິບໜ້າ ຄລິບທີ່ເຮົາຈະໄປຖ່າຍຕໍ່ຢູ່ບ້ານ ບ້ານປາລ້ອຍ ຫຼືວ່າບ້ານນັ້ນ ບ້ານນັ້ນ ບ້ານສະລາງ ບ້ານສະລາງເນາະ. ເອົ້າ ສຳລັບຄລິບນີ້ກໍຈົບລົງພຽງເທົ່ານີ້ພີ່ນ້ອງ.